ສາມ. ສະບາຍດີ, ຂ້າພະເຈົ້າຊື່ນາງໄອ ວິໄລສຸກ ຈະມາແກ້ວຽກບ້ານກ່ຽວກັບວິຊາແສງເລຂາ. ຄຳຖາມທີ່ເພິ່ນໃຫ້ມາມີຢູ່ວ່າ ເປັນຫຍັງຕອນບ່າຍເງົາຂອງວັດຖຸສິ່ງຂອງຈຶ່ງມີລັກສະນະສັ້ນກວ່າຕອນເຊົ້າ ແລະ ຕອນແລງເນາະ? ອັນນີ້ແມ່ນດວງຕາເວັນຂອງເຮົາ ຕອນເຊົ້າ, ຕອນບ່າຍ, ຕອນແລງ. ເຊິ່ງໃນຕອນເຊົ້າເນາະ ແສງຕາເວັນຈະກະທົບໃສ່ວັດຖຸ ພາໃຫ້ເກີດມີເງົາຍາວເນາະ, ເຮົາຈະສັງເກດເຫັນເງົາຍາວເນາະ. ແລ້ວມາເບິ່ງໃນຕອນບ່າຍ, ໃນຕອນບ່າຍ ແສງຕາເວັນຈະຕັ້ງສາກກັບວັດຖຸ ຈະພາໃຫ້ເກີດມີເງົາສັ້ນເນາະ, ເງົາສັ້ນ ເຊິ່ງຈະແມ່ນຕັ້ງສາກກັບແສງຕາເວັນ ມັນຈະມີເງົາອ້ອມຕົວມັນເອງເນາະ. ໃນຕອນແລງກໍເຊັ່ນຄືກັບຕອນເຊົ້າເນາະ, ໃນເມື່ອແສງຕາເວັນກະທົບໃສ່ວັດຖຸ ຈະພາໃຫ້ເກີດມີເງົາຂອງວັດຖຸຍາວລົງມາເນາະ, ກໍຄ້າຍຄືກັບຕອນເຊົ້າ. ຜ່ານການລາຍງານກໍໝົດສ່ຳນີ້.